ບ້ານເມືອງເກີດເດືອດຮ້ອນ ຍ້ອນຄົນຫ່າງສິນທຳ ໃຈບໍ່ນຳຄຳສອນພະພຸດທະອົງເພິ່ນມາໃຊ້. ມີແຕ່ພາໂລຫາຍ ເຫັນແກ່ໂຕໃຈຕ່ຳ ຄຳພະພຸດທະອົງເພິ່ນບອກໃບ້ ບໍ່ມີໄຫຼ ຫ້ຳຄະນິງກັນແລ້ວ. ຍາດໂຍມສາທຸຊົນທັງຫຼາຍ ທີ່ບ້ານເມືອງເຮົາເກີດຄວາມເດືອດຮ້ອນ ມີແຕ່ຂ້າແກ່ງກັນ ມີແຕ່ລັກຂະໂມຍ ສໍ້ໂກງກັນ ກໍເພາະວ່າຄົນເຮົາບໍ່ມີສິນບໍ່ມີທຳ. ຖ້າຫາກວ່າຄົນເຮົາມີສິນມີທຳ ບ້ານເມືອງກໍຈະບໍ່ເດືອດຮ້ອນ. ພະສຳມາສຳພຸດທະເຈົ້າໄດ້ຕັດໄວ້ວ່າ ພິກຂຸທັງຫຼາຍ ທຳເຄື່ອງສົງເຄາະໂລກ ເຮັດໃຫ້ໂລກມີຄວາມຜາສຸກ ມີຢູ່ສີ່ປະການ ຄື ການໃຫ້ປັນ, ການເວົ້າຈາໄພເລາະ, ການປະພຶດສິ່ງທີ່ເປັນປະໂຫຍດ ຄືການເວົ້າ, ການເຮັດແຕ່ສິ່ງທີ່ເປັນປະໂຫຍດຕໍ່ກັນ ແລະ ການມີຕົນສະເໝີກັນ, ບໍ່ຖືເນື້ອຖືໂຕ, ບໍ່ຂີ້ອົງຂີ້ຄຸຍ. ທຳສີ່ປະການນີ້ແຫຼະ ເປັນທຳເຄື່ອງສົງເຄາະໂລກ ເຮັດໃຫ້ໂລກຜາສຸກຫອມເຢັນ. ຈະເລີນພອນ.